ທາງບໍລິສັດບໍ່ໄດ້ຂາຍໃຫ້ແຕ່ສະເພາະລົດໃຫຍ່ຢ່າງດຽວ, ລົດນ້ອຍເປັນຈຳນວນໂຕນໜຶ່ງສອງໂຕນ ຫຼືວ່າເປັນກະສອບ ທາງບໍລິສັດເພິ່ນກໍຂາຍໃຫ້. ແລ້ວກໍຄັນນີ້ກໍໄດ້ມາຊື້ຈຳນວນປູນທີ່ 3 ໂຕນ ຫຼືວ່າ 60 ກະສອບນະ ແລ້ວກໍໄດ້ຈັດກຳມະກອນລົງ. ນີ້ກຳລັງລົງໃສ່ຈຳນວນ 60 ສອບ ກໍໄດ້ຖິ້ມໄປແບບນີ້ແຫຼະ ປົກກະຕິ. ເພາະວ່າລົດນ້ອຍຄັນນີ້ໄດ້ຊື້ໄປເຮັດວຽກຢູ່ໃນເຮືອນເອງ ເພາະວ່າເພິ່ນບໍ່ໄດ້ຊື້ໄປຂາຍ ກໍເລີຍບໍ່ໄດ້ຊື້ຫຼາຍ. ແລະ ອີກຢ່າງພວກເພິ່ນກໍໄດ້ຢູ່ໃກ້ກັບບໍລິສັດແດ່ ກໍເລີຍໄດ້ເຂົ້າມາຊື້ໃນທາງບໍລິສັດເລີຍ ງ່າຍ ແລະ ກໍສະດວກ ໄດ້ໄວອີກ. ນີ້ກໍຕຽມໃຫ້ຄົນງານຈັດຄົນລົງຢູ່. ແລະ ນີ້ກໍໄດ້ຕັດມາຕອນເພິ່ນຖິ້ມໃກ້ຊິແລ້ວແລ້ວເນາະ ເພາະວ່າຖ່າຍແຕ່ຕອນເພິ່ນຖິ້ມມາ ມັນກໍອາດຈະດົນເກີນໄປ. ຫຼາຍຄົນອາດເບິ່ງກໍຊິລຳຄານໄດ້ ເພາະວ່າມັນດົນໂພດ ແຕ່ກໍເລີຍໄດ້ຕັດມາຕອນເພິ່ນຖິ້ມໃກ້ຊິແລ້ວແລ້ວ. ກໍຖິ້ມໄປເລື້ອຍໆແບບນີ້ແຫຼະ ດຽວຈັກໜ່ອຍກໍເຕັມລະ. ກໍເບິດແຕ່ພຽງເທົ່ານີ້ແຫຼະ.